ໄດ້ປະ? ຮ້ອງເພງໄດ້ປະ? ຮ້ອງເພງໄດ້. ຄີບອດນ້ອງໂຊຮ້ອງເພງ. ຮ້ອງເປັນບໍ່? ຮ້ອງເພງດູ. ໂນ ນັ່ງດີໆ ຊິໂນມາເອົາລົງອະ. Allez, descends alors. T'as pas fait l'assiette, aujourd'hui ? Va dodo, va. Ça va, Caniche ? Oui, ça va. Fais le sport, hein ? Voilà. Regardez-moi. Caniche ? Allez, plus fort, plus vite. Conduis. La voiture, ça. Quoi, c'est Captain ? Captain ? ລົງມານີ້ດູ ກາຕິຊາ. ເອົາຜູ້ບ່າວມາຫາ ລົງມາໄວ້. ໄປຫາແກນິດໄປ. Moi, je veux l'autre balançoire là. Allez, plus fort, plus vite. ຢູ່ໃສແກນິດ? Danser ຊະ ເຕັ້ນຊະ. ຈັບ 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 ຈັບ. Papa, t'as fait passer où ? Ivan, assieds-toi. Papa, t'as pas fait par cette porte-là ? Je te pousse. Sinon, rentrez, hein. ຈວຍ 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 ຈວຍ. ບຶນ Pourquoi ? Pourquoi ? ອັນນັ້ນເຮົາໄປເບິ່ງຢູ່ເຮືອນ ໂອເຄ. ເອົາຕີນເລີຍ ເອົາຕີນ pousser avec les pieds. Voilà, on les pousse avec les pieds. Oh, bébé. Regarde, Didi. Non, fais pas ça. Oh, c'est Canino le chien, ça. Ça, c'est des lions. Des lions ? Oh. Oh, moche. Ça, c'est des taureaux. Moche. Ça. Allez, ຢູ່ດີໆກ່ອນ ບໍ່ໜຶ່ງ ບໍ່ໜຶ່ງ ໄປ non, non ບໍ່. Regarde que. Oh, ça fait peur, ça. Caniche. Ah oui, le oiseau là, là-bas. Il y a forêt, petit forêt ici. ອາກາດດີໆທຸກຄົນ. ບໍ່ໄດ້ເອົາໄມ້ມາມື້ນີ້. J'ai pas vu. ໂທລະສັບບໍ່ມີແບັດ. Maman, tu as vu ? Il y a un oiseau ? Oui, partout. Les petits chiens aussi. Là, elle va regarder de nous. C'est qui ? Elle va regarder le parc. Oui, c'est un chien. Ah bon ? ເພາະວ່າຈະເບິ່ງເຂົາ ເຂົາກໍຕ້ອງເບິ່ງເຮົາທຳມະດາ. Maman. ຮະ? Viens. ໄປພັກຜ່ອນກັນແມ່. Non, faut pas courir. ໂນ ແກນີ້ເຮັດແບບນັ້ນ ບໍ່ມັກ ບໍ່ມັກ. C'est bon. Katisha. Allez, poussez, non. On t'a pas demandé de l'arrêter, on t'a demandé de la pousser si tu voulais, Ganesh. Pas l'arrêter. Non, ça c'est pour la petite fille. On est tous les deux petits. Toi, t'es grand. Ah. Maman, je peux pas me pousser. Ganesh, poussez Katisha, s'il te plaît. Poussez, après tu ໄປອັນ tu pousses et tu cours là-bas. Pousse et cours. Katisha. Pourquoi ? Parce que eux, ils peuvent pas. Mais tous les enfants, non ? C'est quel trou à louer à eux ? C'est elle, c'est la fille. Oh, le monsieur. Le monsieur, il a fait fille. Ah bon ? Les deux filles, un garçon. Ah, deux filles et un garçon, jouent ensemble. Non, on n'a pas joué. Comment ? On n'a pas été ensemble avec. Oh, c'est pas ça. Oui, si, on n'était pas. C'est pas un andouille, hein ? Bah, moi, j'étais allée. Alors, tu écoutes Katissa, Katissa a dit, elle a été un andouille. Tu vois, on va aller avec maman et papa. Peut-être la semaine prochaine, c'est le tonton qui vient. Dans le bus, c'est bien dans le bus. Oui. C'est beaucoup les enfants. Oui. Ah. On adore aller avec maman et papa. Oui, mais pas un andouille, on attend. Avec la petite fille. C'est pas ratatouille, ça. C'est moi, ça dit, c'est oui. ສະບາຍດີທຸກຄົນ ເດັກນ້ອຍໄປໂຮງຮຽນລະ. ຕອນນີ້ 9 ໂມງເປະ. ມື້ວານນີ້ຄືເກົ່າທຸກຄົນ ເວລາກັບມາຝຣັ່ງເສດແລ້ວເປັນໄຂ້ ເດັກນ້ອຍລະໄອຕະຫຼອດ. ຕອນນີ້ລູກສາວລະກຳລັງໄອ ມື້ວານນີ້ບໍ່ໄດ້ນອນໝົດຄືນ. ແບບອາກາດລະທຸກຄົນເນາະ ຈັ່ງຊີ້ ອາກາດເຢັນຄືວ່ານະ. ລູກສາວສະຕິກລະບໍ່ມັກຮົ່ມຜ້າເດ້ ກໍເລີຍໄຂ້ຕະຫຼອດ. ແຕ່ວ່າແນ່ນອນເປັນຄົນໜຶ່ງແລ້ວກໍຕ້ອງເປັນ ມັນເປັນແບບນັ້ນ ມັນຕ້ອງເປັນແບບນັ້ນຕະຫຼອດ. ເປັນຄົນໜຶ່ງແລ້ວກໍຊິປ່ຽນກັນຢູ່ນີ້ແຫຼະ. ອາກາດມື້ນີ້ຄືກັນ ຝົນຕົກຕອນເຊົ້າ. ບັນດາສະພາບອາກາດເຂົາເຈົ້າບອກວ່າເລີ່ມຫຍັງວະ ເລີ່ມ 12 ໂມງຊິມີແດດວ່າຊັ້ນ ແຕ່ຕອນນີ້ເນາະ ຮູ້ສຶກວ່າເຫັນຂາວໆແດດມາໜ້ອຍໜຶ່ງ. ສະຕິກກໍຮູ້ສຶກເຈັບໆຄໍ ແຕ່ມັນກໍຕິດກັນແຫຼະທຸກຄົນເນາະ ເພາະວ່າຫາຍໃຈຢູ່ຫ້ອງດຽວກັນແລ້ວ. ສະຕິກກັບລູກສາວຫາຍກອດເຟືອກກັນຢູ່ ມັນຕິດກັນ ກຳລັງເຈັບຄໍດຽວນີ້. ເຊື່ອວ່າປະມານ 1 ອາທິດຊິເປັນ ຫຼືວ່າອີກ 2-3 ມື້ບໍ. ມື້ເຊົ້າຕື່ນບັກສາຍໆ ມື້ເຊົ້າລູກສາວບໍ່ຢາກຕື່ນ ຄືວ່າແຫຼະບໍ່ໄດ້ນອນນີ້ ແລ້ວກໍເລີຍວ່າບໍ່ຢາກຕື່ນ. ຕອນປະມານ 5 ໂມງປາຍ ໄອແທ້ໄອວ່າ ໄອແລ້ວໄປເຊືອບຫຼັບອີກ ຕອນ 6 ໂມງນິດໆ ແລ້ວບັດນີ້ 7 ໂມງເຄິ່ງ ແລ້ວຕ້ອງໄດ້ຕື່ນຊີ້ນະ ກໍເລີຍວ່າເພິ່ນບໍ່ຢາກຕື່ນ ແລ້ວກໍໄຫ້ ໄຫ້ຢູ່. ໂຊກດີແຕ່ລູກຊາຍ ຕອນນີ້ລູກຊາຍນອນແບບໝົດຄືນຊີ້ນະ ແບບຄືວ່າແຫຼະ ລູກສາວບໍ່ສະບາຍ. ທຸກຄົນເຊື່ອບໍ່ ຕັ້ງແຕ່ທີ່ສະຕິກກັບມາຈາກລາວ ຍັງບໍ່ໄດ້ເຫັນ ຍັງບໍ່ໄດ້ໄປທັກທາຍສະບາຍດີເຈົ້າຂອງບ້ານ ຍັງບໍ່ເຫັນໜ້າກັນເທື່ອ. ມື້ນັ້ນລາວຖາມຜົວສະຕິກ ເອົ້າ ຂ້ອຍຄືເຫັນແຕ່ເຈົ້າ ຄືບໍ່ເຫັນລູກກັບເມຍ ວ່າຊັ້ນ ບໍ່ແມ່ນວ່າຢູ່ລາວລະບໍ ລາວຖາມ. ບໍ່ໜ້າເຊື່ອວ່າຊິບໍ່ໄດ້ຍິນສຽງ ເພາະວ່າລູກຂອງສາວຕິກທັງສອງຄົນລະສຽງບັກດັງໆ. ມື້ນີ້ບໍ່ມີຫຍັງເຮັດ ມື້ນີ້ບໍ່ມີຂອງເດວູ ບໍ່ມີຫຍັງ ແຕ່ວ່າສາວຕິກຊິຊັກເຄື່ອງອີກລະ. ມື້ວານນີ້ສາວຕິກຊັກຜ້າປູ ມື້ນີ້ຊິຊັກ ບາງທີຊິຊັກໂຊຟາລະ ຊັກໂຊຟາ. ເພິ່ນເຄີຍເຫັນບໍ່ ຄົນຊັກໂຊຟາ ຊັກຜ້າຄຸມບາງທີ ກັບຊັກເກີບແດ່. ສາວຕິກບໍ່ເຄີຍຮູ້ທຸກຄົນວ່າຊັກເກີບກັບຊັກເຄື່ອງໄດ້ ສາວຕິກບໍ່ເຄີຍຮູ້ລະ ລະກໍເລີຍ ຜົວສາວຕິກເຫັນຕອນທຳອິດທີ່ສາວຕິກເຫັນ ຜົວສາວຕິກ ເຮີ ໄດ້ຫວາ ມັນຊິບໍ່ລຸຍຫວາ ຊັ້ນ. ແລ້ວມັນເຮັດລະ ຕັ້ງແຕ່ນັ້ນມາລະກໍສະບາຍ ບໍ່ໄດ້ຖູ ບໍ່ໄດ້ອັນນັ້ນເກີບອີກລະ ມີແຕ່ໂຍນໃສ່ຈັກຊັກເຄື່ອງໝົດ. ມື້ວານນີ້ຊັກເຄື່ອງສາມເທື່ອທຸກຄົນເອີຍ. ຄ່າໄຟ ໂອ້ຍ ຕອນທີ່ສາວຕິກກັບມາກໍນັ້ນ ຄ່າໄຟກໍມາແລ້ວເດ້ທຸກຄົນ ຄ່າໄຟ 2 ເດືອນ ມາລົດດຽວກັນເດ້. ມີສອງບິນ, ບິນໜຶ່ງອັນ 500 ປາຍ, ບິນໜຶ່ງ 100 ປາຍ. ຕາຍ. ມັນເປັນບິນເດືອນ 1 ກັບເດືອນ 2 ກັບເດືອນ 3 ເປັນ 3 ເດືອນ ເພາະວ່າບິນເດືອນ 1 ມັນຍັງບໍ່ໝົດ ມັນຍັງບໍ່ມາຕອນທີ່ສາວຕິກຢູ່ ເລີຍບິນມາຕອນນີ້. ທຸກຢ່າງມັນບໍ່ເປັນຫຍັງດອກ ຊີວິດອັນນີ້ແຫຼະ. ມ້ຽນເຄື່ອງແລ້ວ ອະນາໄມບ້ານ ແລ້ວກໍສາວຕິກກໍຊິແຕ່ງຕົວ ໃສ່ເສື້ອຜ້າ. ເບິ່ງບາງທີຊິໄປຍ່າງ ໄປຍ່າງຈັ່ງໃດ ຊຸມັນສະອຶດສະອື່ນຢູ່ເດ້. ຢາກໄປຍ່າງຢູ່ ແຕ່ວ່າມັນແບບ ມັນເປັນອາຍຸອາຍະນະ. ຢາກຖ່າຍບັນຍາກາດໃຫ້ທຸກຄົນເບິ່ງ ທີ່ຖ່າຍບັນຍາກາດກໍຢ້ານທຸກຄົນເບື່ອ ລະຊິເຮັດແຕ່ໜ້າຕົວເອງກໍຢ້ານທຸກຄົນເບື່ອຊີ້ນະ.